ເຂົ້າປຸ້ນໝູປີ້ງ ວິທີງ່າຍໆເນາະ, ຖ້າຢາກໃຫ້ແຊບແມ່ນສຳຄັນຕອນທີ່ເຮົາເອືອບໝູປີ້ງນີ້ແຫຼະ. ພ້ອມກັບນ້ຳແຈ່ວ ຖ້າເຮົາເຮັດອອກມາໄດ້ສົ້ມຫວານພໍດີກໍຖືວ່າແຊບແລ້ວ. ກ່ອນອື່ນຂ້ອຍຈະແຊ່ຫົວໄຊເທົ້າ ກະໂລດຊອຍບາງແບບນີ້ ແລ້ວກະເອືອບໃສ່ເກືອ, ນ້ຳຕານ, ນ້ຳສົ້ມສາຍຊູ. ພັກໄວ້ປະມານ 20 ຫາ 30 ນາທີ, ຫຼັງຈາກນັ້ນມັນຈະອອກເປັນນ້ຳ ແລ້ວຜັກມັນກໍຈະອ່ອນລົງ. ເລືອກຊີ້ນສາມຊັ້ນແບບຂ້ອຍເດີ, ມັນຈຶ່ງຈະບໍ່ເຮັດໃຫ້ແຫ້ງເວລາເຮົາເອົາໄປປີ້ງ. ແລ້ວໜັງຫັ້ນນະ ຂ້ອຍຈະບໍ່ເອົາເນາະ, ຂ້ອຍຈະເອົາໜັງອອກ. ຈາກນັ້ນມາບົດຫົວບົ່ວໃຫຍ່, ຫົວບົ່ວແດງ, ຫົວສີໄຄ, ກະທຽມ ເພື່ອຈະມາບີບເອົານ້ຳໄປເອືອບໃສ່ຊີ້ນ. ມັນກໍຈະໄດ້ນ້ຳຫຼາຍຕາມທີ່ເຫັນເນາະ. ໂຕນີ້ມັນເຄັດລັບເດີ, ເຮັດໃຫ້ຊີ້ນມີຄວາມຫອມ ແລ້ວກະເຮັດໃຫ້ເນື້ອມັນຈະອ່ອນ, ມັນຈະນຸ້ມ. ປຸງຈະມີນ້ຳຕານມະພ້າວ, ຄະນໍ, ເກືອ, ນ້ຳມັນຫອຍ ແລ້ວກະພິກໄທ. ພັກຊີ້ນໄວ້ປະມານ 10 ນາທີ, ຂ້ອຍກໍຈະມາສຽບໃສ່ໄມ້ປີ້ງ. ຖ້າໃຜບໍ່ສະດວກ, ບໍ່ຢາກໃຊ້ໄມ້ປີ້ງ ກະເອົາລົງໄປຂົ້ວເລີຍ, ໃຊ້ໄຟອ່ອນ ມັນກະງ່າຍ ແລະກະໄວ. ແຕ່ວ່າອັນນີ້ຢາກເຮັດອອກມາໃຫ້ມັນມີສີສັນແບບເບິ່ງແລ້ວເປັນຕາກິນຫັ້ນນະ. ໄມ້ນີ້ກໍຢາກຍາວເກີນ ກໍເລີຍຕ້ອງໄດ້ແບບບິຫັກຢູ່ບ່ອນສົ້ນມັນ. ຄິດວ່າໝໍ້ຄາງນີ້ໃຫຍ່ແລ້ວໃດ໋ ແຕ່ກໍບໍ່ຍາວທໍ່ໄມ້ປີ້ງ ຫຼືວ່າອາດຈະເຮັດຫຼາຍເບາະ. ຊີ້ນນີ້ກໍປະມານ 7 ຂີດ ບໍ່ຮອດໂລເນາະ. ອັນນີ້ແມ່ນກິນໄດ້ສີ່ຫາຫ້າຄົນ, ເດັກນ້ອຍສອງ ຜູ້ໃຫຍ່ສາມ. ເຮົາຄ່ອຍໆປີ້ງໄປ ກໍຖືວ່າໄດ້ສີງາມແບບນີ້ກໍພ້ອມເສີບເນາະ. ກະໂລດກັບຫົວໄຊເທົ້າທີ່ເຮົາແຊ່ບີບນ້ຳອອກເດີ, ມັນຈະກອບໆ ແລ້ວກໍລາດນ້ຳຈິ້ມ ຖືວ່າແລ້ວ.